ດີເນາະ ຄະນະກຳມະການ ແລະ ໝູ່ເພື່ອນນັກສຶກສາ. ມື້ນີ້ພວກນ້ອງເອງມາຈາກຫ້ອງຈໍເນາະ ຊິມາສະແດງລະຄອນສັ້ນເລື່ອງລູກທໍລະພີ. ລະຄອນເລື່ອງນີ້ແມ່ນຢາກສະທ້ອນໃຫ້ເຫັນກ່ຽວກັບບັນຫາຢາເສບຕິດ ກໍຄືເນື້ອໃນຄ່າວໆແມ່ນລູກຊາຍເປັນລູກກຳພ້າພໍ່ຕິດຢາ, ແມ່ນີ້ເປັນແມ່ຄ້າຂາຍຜັກຢູ່ຕະຫຼາດ ລ້ຽງແລ້ວກໍສົ່ງຮຽນ. ເຊິ່ງເລື່ອງລາວໜ້າຈະມ່ວນປານໃດເນາະ ຂໍໃຫ້ທຸກທ່ານເຊີນຮັບຊົມ ແລະ ຮັບຟັງໄດ້ເລີຍເນາະ.ໂອ້ຍ ຮ້ອນເດເນາະ ຫາກະເກັບຜັກມາແຕ່ສວນ ສົ່ງເສຍລູກຮຽນ ໄປຮຽນຢູ່ສະຖາບັນຍຸຕິທຳພາກກາງ ເປັນຄົນຈົບຄົນດີໄດ໋ລູກຂ້ອຍນີ້. ຂ້ອຍນະຊື່ປ້າບົວ ເປັນແມ່ຄ້າຂາຍຜັກຢູ່ຕະຫຼາດ ສົ່ງເສຍລູກຮຽນ ພໍ່ມັນກະຕາຍແລ້ວ ຈັກຊິເຮັດແນວໃດ ເກັບຜັກເກັບຫຍ້າຢູ່ແລ້ວ ສົ່ງລູກຮຽນ. ໃສລະບັກຄຳນ້ອຍ ບັກຄຳນ້ອຍເອີຍ ຄຳນ້ອຍ. ໂດຍແມ່. ຢູ່ໃສລະ ເອົາມາໃຫ້ແມ່ກິນແດ່. ໂອ້ຍ ຮ້ອນແທ້ເດ ໂອ້ຍ ມາແຕ່ເກັບຜັກ. ໂອ້ຍ ເປັນຈັ່ງໃດແມ່ ນ້ອງເມື່ອຍບໍ່? ໂອ້ ຂອບໃຈ. ມັນເປັນຄົນຮັກຄົນແພງແທ້ລູກອີ່ແມ່ເອີຍ. ເຮັດຫຍັງຢູ່ອັນນີ້ນະ ສະເບີດມາຊ້າແທ້. ແມ່ ເລົ່າບົດຮຽນເດີຄືນນີ້. ໂອ້ຍ ຄົນຈົບຄົນດີແທ້ໆ. ເປັນຈັ່ງໃດ? ເຮົາຢາກໄດ້ເງິນນຳແມ່ ໄປເສຍຄ່າຄອມ 350,000. ເພິ່ນສອນຄອມ ຄອມເຮົາເປັນຄອມເປັນແມ່ຫຍັງສະບາຍ. ໂອ້ 350,000. 350,000. ພໍດີແມ່ໄປກູ້ເງິນເຈ້ອຽງມາມື້ກີ້ນີ້ ເຫັນໄດ້ຂາຍຜັກຂາຍຫຍ້າກໍບໍ່ພໍຊິສົ່ງເຈົ້າຮຽນລູກເອີຍ ພໍ່ເຈົ້າກໍຕາຍແລ້ວ. ໂອ້ 350,000 ຍັງບໍ່ຫຼາຍນະແມ່. ຂໍລູກ ລູກຊິພາເອົາໄປໃຫ້ອາຈານ. ແລ້ວກະເຮັດບັດນຳແມ່ ບັດ JDB 100,000. JDB ອີຫຍັງຄື JDB ຂ້ອຍບໍ່ຮູ້ຈັກ. ແມ່ນ ໄດ້ບັດປະກັນຊີວິດແມ່ ທັງເປີດບັນຊີນຳ ເຂົາເລື່ອງປະກັນຊີວິດເຮົາ ອຸບັດຕິເຫດຕ່າງໆ ແມ່ນເພິ່ນຮັບຜິດຊອບເຮົາ. ໂອ້ ແນວນັ້ນ. ທາງໂຮງຮຽນເຮັດເປັນຜົນດີຕໍ່ເຮົາເອງແມ່. ເຈົ້າລົດລົ້ມເດ້ ເພິ່ນຊິຮັບຜິດຊອບ? ຮັບຜິດຊອບແມ່. ມຶງຕາຍເດ້ຊະ. ໂອ້ ຕາຍກໍໄດ້ເງິນແລ້ວເຈົ້າ. ໂອ້ ແນວນັ້ນເນາະ. ໂອ້ຍ ດີໆໆໆ. ເທົ່າໃດ ເທົ່າໃດ? ລວມມັນກໍ 450,000 ແມ່. ທັງບັດອີກແມ່ ບັດນັກສຶກສາອີກ. ບັດອີຫຍັງອີກແລ້ວ? ບັດ ມັນຫຼາຍບັດແທ້. ໂອ້ ເປີດອັນສົງຮຽນໃໝ່ແມ່. ຕາຍ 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 ຕາຍ. ມັນລ້ານ ຈະເອົາເງິນໃນໃສໃຫ້ ລ້ານຫ້າ. ຄ່າຊຸດຄ່າແມ່ນຫຍັງ. ຊຸດອີກ. ໂດຍ ໂດຍ. ທັງມາແພງແພງ. ສະໄໝແມ່ ສະໄໝພັດທະນາ. ແພງ. ໂດຍ. ເປັນໜີ້ເປັນສິນກູ້ຢືມ ຢາກໃຫ້ເຈົ້າຮຽນ ງົວຄວາຍໄຮ່ນາກໍຂາຍໝົດ ແຕ່ມຶງຮຽນ ມ.7 ແລ້ວ. ອັນນີ້ຢືມເຂົາມາໄດ້ນີ້ ມຶງຕັ້ງໃຈຮຽນໄດ໋ລະ. ໂດຍ ໂດຍ ເຮົາຊິຕັ້ງໃຈຮຽນແມ່ ເຮົາຊິເປັນຄົນຮູ້ຜູ້ດີ. ໃຫ້ສົມກັບກູເມື່ອຍແດ່. ເທົ່າໃດເກາະ? ມັນກໍລ້ານຫ້າ. ລ້ານຫ້າ. ໂດຍ. ໂອ້ຍ ໃຊ້ເງິນ. ບໍ່ມີ ຢູ່ນີ້. ລືມບ່ອນໄວ້. ຕາຍ. ຊິມີຢູ່ບໍ່? ມີຈັ່ງໃດ ໄປຢືມເຈ້ອຽງມາເມື່ອກີ້ ດອກເບ້ຍຮ້ອຍລະມີ 10 ກໍຄືຮ້ອຍລະ 20 ນັ້ນແຫຼະ. ວ້າ ແພງຕາຍແລ້ວເນາະ. ເຮັດຈັ່ງໃດມັນບໍ່ມີ. ເອົາ ລ້ານຫ້າ ເອົາໄປ. ໂດຍ ໂດຍແມ່. ມາຂໍກູອີກໄດ໋ ບໍ່ໄດ້ມີໃຫ້ເດີ. ໂດຍ ໂດຍ. ມຶງບໍ່ໄປໂຮງຮຽນບໍ? ໄປ ໄປໂຮງຮຽນ. ເອີ ອີ່ແມ່ຊິໄປຂາຍ. າຍຜັກຢູ່ຕະຫຼາດເດີ. ໂດຍ ໂດຍ ເຮົາກໍຊິ ຈັກໂມງຊິໄປໂຮງຮຽນ? 7 ໂມງປາຍຊິອອກໄປ. 7 ໂມງປາຍ ຢູ່ເຮືອນແລ້ວເນາະ ເຮືອນລັອກຄາແດ່ເດີ. ໂດຍ ໂດຍ ຂີ້ລັກມັນຍັງຫຼາຍ ກູຊິໄປຂາຍຜັກກ່ອນ. ຮ້ອນກະຮ້ອນ. ໂດຍ ໂດຍ ນີ້ກໍມີແມ່ງູໜ້ອຍຕົວະຫຼາຍກັນ ສະດາວເປີດ ໄປ ໄປ. ມື້ນີ້ກໍມາຂາຍຜັກເນາະ ຈະໄດ້ປ້າເຈນ ຂາຍດີຢູ່ບໍ່? ບໍ່ ຂາຍບໍ່ດີປານໃດ. ຮັລໂຫຼ ປ້າແດງ ໄດ້ປ້າເຈນ ຂາຍດີບໍ່ຜັກ? ຂໍນັ່ງນຳແດ່ເດີ ໜ້າລະເຕັມ ມີແຕ່ຄົນຊື້ຄົນຂາຍ ນັ່ງນຳແດ່ເດີ. ມາ ມາ ຍັງບໍ່ຮອດເດີ. ເປັນໃດໂຕ ເຈ້ແຄດ? ຂາຍດີຢູ່ເຮີ້ຍ. ຂາຍດີຢູ່ບໍ່? ຊື້ເລກມື້ຄືນນີ້ຖືກຢູ່ບໍ່? ໂອ້ຍ ເສຍດາຍ ບໍ່ຖືກຊ້ຳ. ວ່າແນວໃດ ຊື້ເລກຫຍັງມື້ຄືນນີ້? ເຮີ້ຍ ເປັນແນວໃດລູກໂຕນະ? ໂອ້ຍ ບັກຄຳນ້ອຍ ກໍມັນຈົບມັນດີລູກກູນີ້ເຮີ້ຍ ໄປຮຽນ ໄປຮ່ຳໄປຮຽນ ໄປສຶກສາຢູ່ສະຖາບັນຍຸຕິທຳພາກກາງເດີ ເປັນນັກກົດໝາຍຊ້ຳ. ແລ້ວກໍຮູ້ມາຈົບແທ້ລູກ ລູກໂຕເດ ໄປຮຽນຫຍັງເຮີ້ຍ? ໂອ້ ລູກເປັນຮຽນຢູ່ໂຮງຮຽນກະເສດເນາະ. ອໍ ກະເສດ ສະເພາະມາບອກແມ່ປູກຜັກ ກະລວຍເນາະ. ໄດ້ຢູ່ໄດ້. ເປັນໃດລູກໂຕເຈ້ແຄດ? ລູກເຮົາກະຮຽນຄູຢູ່ນີ້ແຫຼະ ສະຫວັນນະເຂດ ວິທະຍາໄລສະຫວັນນະເຂດ. ມື້ຄືນນີ້ກູຊິເລົ່າໃຫ້ທາງກູຟັງ. ວ່າໄດ້ເຮີ້ຍ. ຮະ? ໂອ້ຍ ຝັນເດັດຝັນດີ ຊື້ເລກມາ 125292 ໄປອອກ 135393 ແມ່ມັນເອີຍ ກູລະເຫຼືອໃຈ ຄິດວ່າຊິໄດ້ຄ່າເທີມບັກຄຳນ້ອຍ. ໂອ້ຍ ສາເດ້ ບໍ່ໄດ້ຊື້ເລກມື້ຄືນ. ໂອ້ ຊື້ຢູ່ໄດ໋ ຊື້ເລກອັນອຽນກັບເລກປາຂ້ອຍນະ. ອຽນກັບປາ ອອກ 125292 ໄກກັນເປັນຮ້ອຍແມັດ. ອ້າຍ ຊື້ຜັກມາຕູນ ເອົາຜັກມາ ຜັກ ມີແຕ່ຜັກ ກາດ ຜັກແພວ ເກັບມາແຕ່ສວນມື້ກີ້ນີ້. ວ່າຈັ່ງໃດ ເອົາຜັກຫຍັງ ເອົາຊອຍ ມີຜັກຫຍັງແດ່ນີ້? ຜັກຫຍັງແດ່? ໃຜມັກລະ ອັນນີ້ຜັກກະຫຼ່ຳ ຜັກແຕງ ຜັກບົກເດີ ຜັກເກັບມາແຕ່ສວນໃໝ່ໆ. ວ່າ ຂາຍມັດເທົ່າໃດຜັກນີ້? ເຄີຍເອົາຈັກມັດເນາະ ມັດໜຶ່ງ 2000. ມັດໜຶ່ງ 2000. ເອີ ຖ້າປອດສານພິດໄດ້ນີ້ຫະ. ເທົ່າໃດລະເວລາ? ແປດ. ເອົາໃຫ້ແດ່ 5000. ເອົາຊອຍເອງນະບໍ່ເຮີ້ຍຜັກ. ນີ້ກໍສາມາດ ແລ້ວມັນກໍງາມເລີຍ ເກັບມາສົດໆມື້ກີ້ນີ້ ແດດກະແດດ ຮ້ອນກະຮ້ອນ ສູນກະສູນ ຊື້ເລກກໍບໍ່ຖືກ ບາງຄຳນ້ອຍກະມາຂໍເງິນອີກ ລ້ານຫ້າ ຈັກຊິໄປເອົາເງິນມາແຕ່ໃສໃຫ້ມັນ ເປັນໜີ້ເປັນສິນຍ້ອນ. ໂອ້ຍ ຕາຍ ຢາກໃຫ້ລູກຮຽນຈົບ ເຮັດຈັ່ງໃດ ອົດເອົາ ເມື່ອຍກະຈ້ຳແຈ່ວແດ່ນະ ແຕ່ລະມື້ນະ ອົດເອົາ. ຂອບໃຈເລີຍ. ຜັກເດີ ຜັກເດີ ໝາກແຕງກອງ 5000 ຜັກກະຫຼ່ຳໂລ 5000 ກີບ. ຊື້ເດີ ຊື້ເດີ ເລເດີ ເລເດີ ສາມມັດສອງ ສາມມັດສອງ. ຊື້ຜັກເດ້. ຂາຍຜັກຫຍັງແດ່? ກໍໄດ້. ທຳໄມມາຊື້ຜັກຂ້ອຍເຕັງກວ່າ ຍັງບໍ່ໄດ້ຂາຍຈັກກອງແຕ່ເຊົ້າ. ໂອ້ຍ ເອົ້າ ລູກເຈົ້າຢາກຫຍັງ? ບໍ່ແມ່ ຢາກກິນຜັກບົ້ງ ເພາະວ່າເຂົາຢາກໃຫ້ແມ່ເຮັດຊີ້ນລາບໃຫ້ກິນ. ເຈົ້າມັດເທົ່າໃດລະນະ? ມາຊື້ໃສ່ເຕັງນີ້ບໍ່ ເຮັດວ່າກະຂີ້ກຸຍເນາະ ດອກແບບ ເພາະມັນແພງ. ດຽວເອົາໃສ່ຖົງໃຫ້ເຮົາໄດ້ເດີ ຈັກມັດໜຶ່ງນະ. ແມ່ ແມ່ ຂ້ອຍຢາກກິນຊີ້ນລາບ. ຊີ້ນລາບໝູແມ່ຈຸ. ຜັກກະຫຼ່ຳ. ເປັນຈັ່ງໃດລູກ ໄປຮ່ຳໄປຮຽນມາ? ເອົ້າ ມາຫຍັງລູກ? ຂໍເງິນໄດ້ໄໝ? ເງິນໝົດລະ. ເອົ້າ ມັນກໍໃຫ້ຕາຫາເງິນນີ້ ສັກວ່າໝົດໄປ. ໃຫ້ຈັ່ງໃດ ເສຍຄ່າເຄື່ອງຄ່າຂອງ ເສຍຄ່າຄອມຄ່າແມ່ນຫຍັງ ມັນກໍໝົດແຫຼະເນາະ. ເຮັດຈັ່ງໃດບັດນີ້ ແມ່ຍັງບໍ່ໄດ້ຂາຍຜັກຈັກກອງ. ມີນະ ເຈົ້າມີນະ ເຈົ້າຕົວະຂ້ອຍນະ. ແມ່ບໍ່ມີລູກ. ມີແຕ່ ໂອ້ຍ ເຮັດແບບນີ້ ເຮັດຈັ່ງໃດ? ມັນບໍ່ມີ ໃນຖົງນີ້ກະມີແຕ່ວ່າ ພໍຍັງ ພໍຍັງ. ເຈົ້າຄືເຮັດກັບແມ່ແບບນີ້ບໍ່ນ້ອຍ? ໂອ້ຍ 50,000 ກີບເງິນເນຍ ເບິດ. ຢ່າເຮັດລູກຂ້ອຍ. ໂອ້ຍ ທຳນ້ອຍ ໃຈເຢັນໆ ທຳນ້ອຍ ວາງປືນລົງ. ເອົາໄປລົງ ເອົາໄປລົງ ເມຍເຂົາເວົ້າກັນ ຈະຮູ້ວ່າຈະເຮັດມັນຜິດນີ້. ໄປ ອອກໄປ ໄປ ເອົາໄປລົງ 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 ເອົາໄປລົງ. ເຮີ້ຍ ເອີຍ ແມ່ອຸດສ່າສົ່ງເສຍໃຫ້ຮຽນປະຢັດນຳໄມ້ ກິນແຈ່ວແຕ່ລະມື້ ລູກຄືມາເຮັດແບບນີ້ ພໍ່ມຶງກະຕາຍ ເຫຼືອແຕ່ກູຜູ້ດຽວ ກູຊິຢູ່ກັບໃຜ? ເຂົາຂໍໂທດແມ່ ເຂົາຜິດໄປແລ້ວ ລູກ ເຂົາຮູ້ສຶກຜິດແລ້ວ. ລູກຄືມາຈົບມາດີ ແຕ່ກີ້ກະດີ ຄືເປັນແບບນີ້ ມາເຮັດໃສ່ເຈົ້າ. ເຂົາຂໍໂທດແມ່. ໂອ້ຍ ແມ່ ປ້າ ລູກເຈົ້າແຫຼະ ເພາະວ່າເຈົ້າໜ້າທີ່ຊິກັກຕົວໄວ້ກ່ອນ ເອົາໄປສືບສວນສອບສວນ ໄປຊອກຮູ້ວ່າຕົ້ນປາຍສາເຫດມາຈາກໃສ ລາວເປັນແນວນີ້. ໂດຍ ໂດຍ. ແມ່ ໂອ້ຍ ເຈັບ ລູກ.